ນີ້ເປັນເລື່ອງສຸດທ້າຍຂອງການແຫ່ ຕາມທີ່ເພິ່ນບອກມານີ້ ຊິມີຢູ່ 11 ຫຼັງຄາເຮືອນ ມີຢູ່ 11 ຈຸດ ບໍ່ແມ່ນ 11 ຫຼັງຄາເຮືອນ ແຕ່ວ່າແຕ່ລະຈຸດແຕ່ລະບ່ອນເພິ່ນກໍເອົາມາຫຼາຍເຮືອນມາໂຮມກັນ ກໍຊິເປັນເຮືອນທີ 11 ທີ່ມາໂຮມກັນ ເຮືອນ ບໍ່ແມ່ນເຮືອນທີ 11 ຈຸດທີ 11 ຈຸດທີ 11 ຂໍໂທດຂໍອະໄພ ຈຸດທີ 11 ທີ່ເພິ່ນມາລົງ ມາແຫ່ ມາຈຸດນີ້ ເປັນຈຸດທີ 11 ທີ່ມາແວ່ ຫຼັງຈາກທີ່ໄດ້ແຫ່ຈຸດທີ 11 ຮຽບຮ້ອຍແລ້ວ ກໍຈະເຂົ້າແຫ່ໄປສູ່ຫໍມະເຫສັກ ສັກຄຸນ ໄປຈູດບັ້ງໄຟ ຫຼັງຈາກທີ່ແຫ່ມາໄດ້ຄົບຈຸດນັ້ນແຫຼະ ແຕ່ລະຈຸດແຕ່ລະບ່ອນກໍຈະມາ ອັນນີ້ໜ້າຈະເປັນ ດຽວນີ້ເປັນເຮືອນ ເປັນຈຸດສຸດທ້າຍ ເປັນຈຸດສຸດທ້າຍ ມາລົງ ລ່າມເພິ່ນກໍເຮັດພິທີແລ້ວ ຫຼັງຈາກທີ່ລ່າມເຮັດພິທີແລ້ວ ກໍຈະມີການມອບຂັນຫ້າ ຕ້ອນຮັບລ່າມເພິ່ນ ຂັນຫ້າຕ້ອນຮັບລ່າມ. ເນາະ ພໍ່ແມ່ພີ່ນ້ອງ ອັນນີ້ກໍຊິເປັນຈຸດທີ 11 ຕາມທີ່ໄດ້ບອກໄວ້ເບື້ອງຕົ້ນເນາະ ຈຸດທີ 11 ເພື່ອຊິມາຮອດຈຸດທີ 11 ນີ້ຊິຫຼາຍຢູ່ເຫຼືອ ແຕ່ວ່າເປົ້າໝາຍເພິ່ນກໍຄື 11 ຈຸດ ທີ່ວ່າຈະລົງມາລົງ ຈະມາແວ່ ແຕ່ວ່າກາຍ 11 ຈຸດ ເພາະວ່າໄປແຕ່ລະບ່ອນ ແຕ່ລະບ່ອນແຕ່ລະທີ່ເພິ່ນກໍຈະເອີ້ນແວ່ ແຕ່ລະເຮືອນ ບາງເຮືອນເພິ່ນກໍເອີ້ນແວ່ ຈະກາຍ ເອົາງ່າຍຄືກາຍ 11 ຈຸດແຫຼະ ເປົ້າໝາຍເພິ່ນ 11 ຈຸດ ເພາະວ່າແຕ່ລະຈຸດເພິ່ນກໍຈະເອົາມາອາຫານມາໂຮມກັນນະ ລົມແຮງເລີຍ. ຫຼັງຈາກຄົບ 11 ຈຸດແລ້ວກໍເອົາໄປອັນນັ້ນ ສູ່ຫໍມະເຫສັກຄຸນ ໄປຈູດບັ້ງໄຟບ່ອນສຸດທ້າຍ ບັ້ງໄຟທີ່ແຫ່ອອກຫັ້ນແຫຼະ ແຫ່ໄປນຳຫັ້ນແຫຼະ ລົມເຂົ້າມາແຮງ. ລົມແຮງ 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 ລົມແຮງ. ຈຸດສຸດທ້າຍແລ້ວເດີ ຈຸດສຸດທ້າຍແລ້ວ ມາແວ່ນີ້ເປັນຈຸດສຸດທ້າຍ. ຫຼັງຈາກທີ່ຮອດຈຸດນີ້ແລ້ວກະອອກຈາກຈຸດນີ້ຊິໄປສູ່ຫໍມະເຫສັກຄຸນ ແລະ ບ່ອນທີ່ຈຸດທີ່ເລີ່ມຕົ້ນໄປທຳອິດ ໄປຈູດບັ້ງໄຟຢູ່ຫັ້ນນະ ກໍຖືວ່າຈົບພິທີການ. ບັນຍາກາດ